ເຄີຍຂອງຂ້າພະເຈົ້າເນາະ ທັງຊ່ອງເຮັດທົ່ວທີບເນາະ. ຖ້າໃຜຢາກຕິດຕາມເນາະ ແລ້ວກະບໍ່ຢາກພາດໃນຄລິບຕໍ່ໄປ ກົດຕິດຕາມ ກົດຕິດຕາມ ແລ້ວຢ່າລືມກົດກະດິ່ງພ້ອມ. ຖ້າໃຜຢາກຮູ້ກໍສາມາດຄອມເມັນໃຕ້ຄລິບຂອງຢູທູບຢ່າງດຽວເນາະ ຈັ່ງຊິໄດ້ຮູ້ວ່າມີຄົນຕິດຕາມເຮົາຢູ່ເນາະ ເພາະວ່າຂ້າພະເຈົ້າກະໄດ້ໂພສໄປຫຼາຍໝ່ອງຫຼາຍບ່ອນ ທັງກຸ່ມທັງເພຈເນາະ. ມື້ນີ້ຊິມາສອນວິທີສອນປ່ຽນສຽງຕ່າງໆເນາະ ເປັນສຽງໂຫວດ ສຽງແຊັກ ກີຕາ ອີ່ຫຍັງນີ້ເນາະ ວ່າຈະປ່ຽນເປັນເລກທີເທົ່າໃດ ອັນດັບທີເທົ່າໃດ ເລກມັນເນາະ. ໂອເຄ ເບິ່ງຕາມຂ້າພະເຈົ້າເບິ່ງ. ທຳອິດຊິກົດເລກ 4 ກ່ອນເນາະ ເຫັນບໍ່ ເລກ 4 ຊິກົດເລກ 4 ແລ້ວຊິບີບສະໂລ. ເນາະ ມັນຈະເປັນແບບນີ້ເນາະ. ແລ້ວເຮັດຈັ່ງໃດມັນຈັ່ງໄດ້ແບບນີ້ເນາະ? ວິທີປັບກະມາວິນໂດ ແລ້ວກະມາອີ່ຫຍັງນີ້ແຫຼະເນາະ ຄລິກເຂົ້າໄປ ແລ້ວກະມາເລືອກເນາະ ເລືອກໂຕນີ້ນີ້ແມ່ນຕິກຖືກນີ້ອອກເບິດເນາະ ແຕ່ວ່າໂຕນີ້ນີ້ມາຕິກອີ່ຫຍັງ ແອັດອີ່ຫຍັງນີ້ແຫຼະເນາະ ປັບເປັນ 94 ໂຕນີ້ກະປັບເປັນ 50 ແລ້ວກະມາເລືອກໂຕນີ້ເນາະ ສັງເກດເຫັນຕິເນາະ ປັບເປັນ 50 ແລ້ວກະມາເລືອກໂຕນີ້ ໂຕນີ້ກະນອດຄືເກົ່າ ຕິກອອກໄປເນາະ. ສຽງທີສອງກະເຮັດແບບດຽວກັນ ເລກ 7 ເນາະ ສັງເກດເບິ່ງເລກ 7 ສຽງຊໍເນາະ. ສຽງຊໍເຂົ້າບ່ອນເກົ່າເນາະ ວິນໂດ ໄວ້ ເອົາບໍ່ເປັນພາສາອັງກິດເນາະ ແລ້ວກະມາເລືອກເລກທີ 13 ຈະມີຕິກຢູ່ນີ້ຕິກໜຶ່ງ ໂຕນີ້ນີ້ຈະມາເລືອກໂຕນີ້ເນາະ ໃຫ້ເບິ່ງຕາມນີ້ ແລ້ວຕິກຕາມນີ້ ອັນນີ້ກະຈະມາເລືອກໂຕນີ້ເນາະ ສັງເກດເຫັນ ອາດຈະສັງເກດເຫັນເນາະ. ໂອເຄ ຄັນໄດ້ແລ້ວກະຕິກອອກ. ເນາະ ເອົາໂຕໃດ ໂຕເຄ ໂຕເຄ ສັງເກດໂຕເຄຈ້ະ ໂອເຄເນາະ ສຽງແຊັກ. ເອົາ ສຽງແຊັກກະມາເຂົ້າວິນໂດ ເລືອກເອົາເລກ 65 ເນາະ 65 ຫຼື 64 ນີ້ແຫຼະ ເອົາລອງໄປໃສ່ເບິ່ງ ແລ້ວກະຖ້າວ່າຢາກໃຫ້ທາງນີ້ຫຼັງກະມາຕິກໂຕນີ້ ຖ້າບໍ່ຢາກໃຫ້ຫຼັງກະເອົາແຕ່ໂຕນີ້ເນາະ. ສັງເກດເບິ່ງເນາະ ໜ້າຕາຈະເປັນແບບນີ້ ໃຫ້ໄປປັບເອົາເນາະ. ໂອເຄ ຕໍ່ໄປສຽງກີຕາໂຕແອວເນາະ ເອົາ ເຂົ້າຄືເກົ່າ ປຶບ ເອີຍ ເຂົ້າຜິດ ປຶບເນາະ. ສຽງກີຕາເລກໃດ? ເລກ 24 ເນາະ ຂອງຂ້າພະເຈົ້າເລກ 24 ຫຼືໄປປັບ 25 23 ອີ່ຫຍັງກະອາດຈະໄດ້ເນາະ. ເອົາ ປັບຕາມ ສັງເກດເບິ່ງ ໂຕນີ້ຈະມີຕິກເນາະ ໂຕນີ້ເນາະ ຈະປະມານນີ້ ສຳລັບສຽງກີຕາເນາະ. ໂອເຄ ສຽງໂຫວດ ສຽງໂຫວດຄືສຽງຄຸຍຫວາ ນີ້ນະ. ນີ້ເນາະ ເຫັນໂຕປຽໂນຕໍ່ມາເນາະ ຈາກແອວ ມາປັບເລກ 75 75 ເນາະ ແລ້ວກະມາຕິກນີ້ ໂຕນີ້ຕິກອອກເນາະ. ສັງເກດ ໂອເຄເນາະ ໄປຫາສຽງຕໍ່ມາເນາະ. ກະຄືເກົ່າ ໄປເບິ່ງ ແລ້ວກະມາປັບເອົາເນາະ ບອກເນາະ ມາປັບເອົາເນາະ ເລກເທົ່າໃດ ເລກເທົ່າໃດ ສັງເກດສອງອັນນີ້ ໂອເຄເນາະ ໄປ ຕົວ M 73 ຕົວນີ້ຄັນນັອດ ອັນນີ້ແຫຼະ ນັອດອີ່ສັງ ແລ້ວກະບໍ່ຕ້ອງໄປປັບມັນກໍໄດ້ເນາະ ປັບແຕ່ຕົວຕິກ ຖ້າວ່າຢາກໃຫ້ມັນດັງກໍມາຕິກຕົວນີ້ເນາະ ບໍ່ໃຫ້ມັນດັງກໍຕິກຕົວນີ້ ຕົວນີ້ ຕິກຕົວນີ້ຕ້ອງໃຫ້ມັນດັງ ຢ່າງົງ ປະມານນັ້ນ ໂອເຄເນາະ ໄປຕໍ່ ຕໍ່ຂ້າງ M ເນາະ ເອົາ ເບິ່ງໜ້າຕາມັນ 16 ນີ້ 16 ເນາະ ຕົວນີ້ກະບໍ່ຕ້ອງປັບ ຄັນນັອດແລ້ວບໍ່ຕ້ອງປັບ ປັບຕົວດຽວ 16 ຫຼືວ່າຖ້າມີຂອງພວກທ່ານກະໄປຕິກອອກເນາະ ນີ້ແຫຼະວິທີ ອັນນີ້ສຽງກະແບບນີ້ແຫຼະເນາະ ແຊັກ 910 ໄປ ແຊັກ 910 ມັນຊິເປັນເອກເທົ່າໃດ? ເອກ 66 ເນາະ ຕົວນີ້ນີ້ຈະເລືອກມາເປັນນັອດເນາະ ນັອດເບີທັງສາມ ຈະເຫຼືອໄວ້ແຕ່ໝໍນີ້ ຕິກອັນດຽວ ໂອເຄ ໄປ ຕົວນີ້ເນາະ ນິວອີ່ສັງນີ້ແຫຼະ ເຮົາເບິ່ງເລກເນາະ 88 ຕົວນີ້ກໍໄປເລືອກຄືກັນເນາະ ຕົວສອງເນາະ voice ສອງ ໄປເລືອກເປັນ 101 ເອົາເບິ່ງຕາມຮູບເນາະ ແລ້ວກໍໄປປັບເອົາ ໂອເຄ ຫວັງວ່າຄືຊິເຫັນຈະແຈ້ງກັນຢູ່ເນາະ ໂອເຄ ໄປ ຕົວນີ້ຄິດວ່າຖ້າໃສ່ຊາວຟອນຂອງຈານຕິ 2018 ຈະເປັນແຄນເນາະ ເຫັນບໍ່? ປຸ່ມລູກສອນຂຶ້ນລົງ ຂ້າງຂວາຫຍັງເນາະ ເອົາ ຊິບອກຕົວເອຟເຟັກ ສັງເກດບໍ່? ເອຟເຟັກ ນີ້ໆ ເບື້ອງຂວາເນາະ ໄປທີ່ວິນໂດ ເລືອກເອົາເນາະ ເລກທີ 55 55 ແຫຼະ ຢ່າງດຽວເນາະ ໂອເຄ ໄປ ມາເບິ່ງເລກມັນ ຢູ່ເລກໃດ? 75 ຕົວນີ້ເລືອກເນາະ ເບິ່ງຕາມນີ້ ໂອເຄ ຄັນບໍ່ເຂົ້າໃຈກະເລື່ອນກັບເບິ່ງຄືນກໍໄດ້ເນາະ ກະຊິມີສ່ຳນັ້ນເນາະ ສຳລັບວິທີແປງສຽງຕ່າງໆ ໃຫ້ມັນລ່ອງມັນແລ່ນເນາະ ຖ້າໃຜມັກກໍຢ່າລືມກົດໄລກົດແຊ ກົດຕິດຕາມ ແລ້ວກໍກົດກະດິ່ງ ເພື່ອບໍ່ໃຫ້ພາດໃນຄລິບຕໍ່ໄປວ່າເຮົາຈະມາສອນຫຍັງເນາະ ຂໍຂອບໃຈ.